ກາບສະບາຍດີ FC ໝົດທຸກຜູ້ທຸກຄົນເນາະ. ມື້ນີ້ກະມາອັນນັ້ນເນາະທຸກຄົນເນາະ. ໂອ້ ລົມແຮງອີກແລ້ວ. ມື້ນີ້ແດດຢູ່ນະ ແດດເຮ່ງຢູ່ ແຕ່ວ່າມັນລົມນະ ມັນເຂົ້າລະດູໜາວເດ້ທຸກຄົນ. ຊ່ວງນີ້ໜ້າລົມເລີຍເນາະ. ນົກຕໍ່ໂຕເຮົາວ່າຊິແບ່ງຫັ້ນກະ FC ກະແຊັດມາຢາກໄດ້ຫຼາຍຢູ່ທຸກຄົນເດ້ ຢາກໄດ້ຫຼາຍຢູ່. ແລ້ວກະຍັງບໍ່ມີໃຜຈອງເນາະ ມີແຕ່ FC ວ່າຢາກໄດ້ກໍຝາກມາໃຫ້ໄດ້ບໍ່ ແຕ່ຝາກໄປໄທນີ້ ຝັ່ງໄທນີ້ເຮົາຍັງບໍ່ ຝາກໄປບໍ່ໄດ້ເນາະ. ເຮົາກໍບອກຫຼາຍຄລິບແລ້ວທຸກຄົນ ວ່າຝາກໃຫ້ບໍ່ທັນໄດ້ເນາະ. ອັນນີ້ກໍເປັນນົກຕໍ່ເຮົາ ນົກອັນນັ້ນ ລູກໃບເນາະ ເຮົາແອບມັນນະ ແອບໃສ່ພະເນຍດ ແລ້ວກະເຮົາກະເອົາໄປເກາະຢູ່ປ່າ ແລ້ວກະປະໃຫ້ມັນຮ້ອງນະ. ເຮົາເຮັດແບບນີ້ໃຫ້ມັນລຶ້ງ ບັດນີ້ເຮົາຊິເອົາມັນໄປເກາະຢູ່ປ່າອີກເນາະທຸກຄົນເນາະ. ແຕ່ວ່າລົມແຮງມື້ນີ້ ໄປເກາະຢູ່ຫຼັງບ້ານນີ້ແຫຼະ. ກະຊິຍັງຕື່ນໆຢູ່ເນາະ ຍັງບໍ່ເຄີຍໄປປ່າຄັບ. ເດ້ ນົກໂຕນັ້ນຢູ່ຫັ້ນທຸກຄົນ ແຈຫັ້ນ ນີ້ ຢູ່ຫັ້ນແຫຼະເດ້ ຍ່າງກະຢູ່ຫັ້ນເນາະ. ຄັນໃຜຍັງສົນໃຈແລ້ວກະນົກຕໍ່ເນາະ ຮ້ອງດີໂຕນີ້ ຮັບປະກັນ ຮັບປະກັນໃຫ້ເນາະ. ແຕ່ວ່າປີກມັນຖືກແມວຂວັດໜ້ອຍໜຶ່ງເນາະ ຂົນປີກ ແຖວປາຍປີກມັນຫ່າງ ແຖວປາຍປີກຫ່າງເນາະ. ຊິເອົານົກໂຕນີ້ພຸ້ນແຫຼະ ໄປເກາະທາງຫຼັງບ້ານ ແລ້ວກະ ແຕ່ວ່າພັດລົມແຮງນະທຸກຄົນ ລອງເບິ່ງ ໄປຝຶກມັນນະ ຝຶກນົກກ່ອນ ຊ່ວງບໍ່ໄດ້ໄປຕໍ່ຢູ່ໄກເນາະ. ແຕ່ວ່າຕ້ອງເຕີມນ້ຳໃຫ້ມັນກ່ອນ ນ້ຳມັນ ໂອ້ ນ້ຳກໍລົ້ນເລີຍ ໃຜເປີດນ້ຳໄວ້ວະ ນ້ຳລົ້ນແລ້ວ ໃຜເປີດນ້ຳໄວ້ເນາະ. ເອົານ້ຳເຕີມໃຫ້ມັນ ເຕີມໃຫ້ມັນເຕັມກ່ອນ. ຊ່ວງນີ້ນົກປ່າກໍມັນລົມເດ້ທຸກຄົນ ນົກປ່າກໍບໍ່ຂຶ້ນມາ ແຄ່ມັນເລາະກໍເລາະໄປຕາມຫ້ວຍພຸ້ນແຫຼະ ນົກປ່າມັນບໍ່ຂຶ້ນມາເລີຍທາງເຮືອນ. ຊິໄປເກາະປ່າທາງຫຼັງນີ້ແຫຼະທຸກຄົນ ແລ້ວກະເອົາມາຝຶກມັນນະ. ເຮົາກໍບໍ່ໄດ້ຕຸ້ມແພເນາະ ທຳມະດາກໍຕຸ້ມແພເນາະທຸກຄົນ ນົກນະ ທຳມະດາກໍຕຸ້ມແພມາ ມັນຈຶ່ງບໍ່ຕື່ນບໍ່ຫຍັງເນາະ. ອັນນີ້ເຮົາບໍ່ໄດ້ເອົາເສື່ອມາປົກ ຫຼືວ່າເອົາແພປົກເນາະ. ເຮົາກໍບໍ່ໄດ້ເອົາແພມາປົກມັນເລີຍ. ເຮົາກໍຝຶກໃຫ້ມັນຮ້ອງມັນນັ້ນເນາະທຸກຄົນເນາະ ນົກນີ້ ຖ້າເຮົາບໍ່ເອົາເຂົ້າປ່າເລີຍ ມັນກໍລຶ້ງແຕ່ຮ້ອງຢູ່ເຮືອນເດ້ ຢູ່ເຮືອນຮ້ອງດີເດ້. ແຄ່ນັ້ນນະ ແຄ່ປະໄວ້ແຕ່ຢູ່ເຮືອນເນາະ ຢູ່ເຮືອນມັນຊິຮ້ອງດີ ແຕ່ວ່າໄປປ່ານີ້ ມັນບໍ່ລຶ້ງປ່າເດ້ ງຽບກິບເລີຍເດ້ ມັນຕ່າງດຽວເດ້. ອັນນີ້ທັງເຮົາກໍມາແອບມັນເນາະ ໃຫ້ມັນຮ້ອງ ຢູ່ເຮືອນກໍຮ້ອງ ຢູ່ປ່າກໍຮ້ອງ. ຊິເກາະຂຶ້ນເທິງນີ້ທຸກຄົນ ເກາະຂຶ້ນເທິງນີ້. ອ້າວ ຢ່າຕື່ນຫຼາຍ ຢ່າຕື່ນຫຼາຍ. ເກາະອັນນີ້ແລ້ວກະຊິອອກໄປຢູ່ພຸ້ນທຸກຄົນ ແຕ່ວ່າລົມແຮງນະ ເວລາມັນຮ້ອງຈັກຊິໄດ້ຍິນສຽງມັນບໍ່. ລົມແຮງເນາະ ເບິ່ງດູ ຂະໜາດຢູ່ນີ້ກໍຍັງສັ່ນໝົດເລີຍ. ຊ່ວງນີ້ເປັນຍາມລົມເນາະ. ວິທີເຮົາເຮັດແນວນີ້ທຸກຄົນ ແອບນົກຕໍ່ເນາະ ຕ້ອງເອົາມາປ່າຫຼັງບ້ານ ບໍ່ຊັ້ນກະພຸ້ນ ຄັນບໍ່ລົມ ເຮົາຊິປະປ່າແຖວເຮົາເຄີຍຕໍ່ຢູ່ພຸ້ນເນາະ ໃຫ້ມັນຮ້ອງດີ. ມັນບໍ່ເຫັນຄົນ ບໍ່ເຫັນນັ້ນ ມັນຮ້ອງໄດ້ນົກນີ້. ໂອ້ ພັດລົມທຸກຄົນເອີຍ ລົມເດ້ ເດ້ ເລີ່ມເລີຍເດ້. ເຮົາເລີ່ມອອກມາກໍເລີ່ມມີສຽງຮ້ອງເລີຍເດ້. ນີ້ ເລີ່ມຮ້ອງແລ້ວທຸກຄົນ. ກິ້ວໆໆເລີຍ. ໂອ້ ລົມແຮງຂະໜາດ ໄດ້ຍິນບໍ່ທຸກຄົນ? ມັນຮ້ອງ ເລີ່ມຮ້ອງແລ້ວ. ຕອນນີ້ມັນຮ້ອງ ຮ້ອງລຽກນົກ ຮ້ອງລຽກນົກປ່ານະ. ກ້ອງເຮົາ ໂທລະສັບເຮົາຊູມບໍ່ໄດ້ເນາະ ຊູມເຂົ້າໄປໄກໆນະທຸກຄົນ ຊູມມັນຊິມົວ. ນີ້ແຫຼະ ການທີ່ເຮົາຝຶກນົກເນາະ ຝຶກໃຫ້ມັນຮ້ອງດີ ເວລາເອົາໄປປ່າ. ຕ້ອງເອົາມາເກາະປ່າຈຳລອງແຖວຫຼັງບ້ານແຖວນັ້ນເບິ່ງເນາະທຸກຄົນເນາະ ວ່າມັນຮ້ອງບໍ່. ຄັນມັນກ້າຮ້ອງແລ້ວເອົາໄປໄດ້ ເອົາໄປປ່າບ່ອນອື່ນ ເອົາໄປເປັນໄດ້ນົກຕໍ່ເນາະ. ຄັນວ່າເອົາໄປເກາະປ່າເປັນຊົ່ວໂມງ 2 ຊົ່ວໂມງກໍຍັງມິດຢູ່ແຫຼະ ແລ້ວແຫຼະທຸກຄົນເອີຍ. ນີ້ແຫຼະ ເກາະຍ່າງອອກມາແລ້ວ ເລີ່ມຮ້ອງແລ້ວເດ້ ແຕ່ມັນກຳລັງຫັດຮ້ອງ ມັນເປັນນົກລູກໃບເນາະ ລູກໃບ ແຕ່ວ່າກໍຮ້ອງເກັ່ງແຫຼະ. ແອບນົກຕໍ່ນະ. ລົມແຮງໂພດເນາະ. ຕອນນີ້ປະໄວ້ຢູ່ພຸ້ນກ່ອນແຫຼະທຸກຄົນ ນົກຕໍ່ໂຕນັ້ນ ແອບມັນ ເພາະວ່າມັນຍັງອ່ອນນະ ເປັນນົກອ່ອນ ແອບໃຫ້ມັນຮ້ອງຢູ່ປ່າ. ມາເບິ່ງນົກຕໍ່ໂຕນີ້ ຫາງນີ້ນະ ຫາງນີ້ໜ້າຈະສຸດແລ້ວບໍ ຫຼືວ່າຍັງ? ເບິ່ງຫາງມັນກ່ອນ. ໂອ້ ໃກ້ສຸດແລ້ວທຸກຄົນ ຫາງມັນໃກ້ສຸດແລ້ວເນາະນີ້. ແຕ່ວ່າປີກເງີງນີ້ເດ້ ທຸກຄົນສັງເກດປີກມັນ ຖືກໂຕແມວອັນນັ້ນນະ ໂຕແມວຈົກ ໂຕແມວຈົກກໍໄດ້ປະມານໃກ້ຊິຮອດເດືອນແລ້ວ ຕັ້ງແຕ່ຫາງມັນບໍ່ມີພຸ້ນເນາະ ແມວຈົກ. ກໍຍັງແບ່ງຢູ່ເດີທຸກຄົນໂຕນີ້ ແຕ່ວ່າຮ້ອງດີແລ້ວນົກ. ເນຍ ຄັນໃຜສົນໃຈນົກຕໍ່ເນາະ ນີ້. ຊ່ວງນີ້ກໍບໍ່ໄດ້ໄປຕໍ່ທຸກຄົນ ແດດຊິອອກຢູ່ ແດດ ແຕ່ວ່າລົມແຮງ ພັດກອງໄມ້ນີ້ ເອົາ ເບິ່ງ. ເບິ່ງອາກາດຊິຄືອາກາດດີ ແຕ່ວ່າລົມພິລຶກໂພດ. ຈັກໜ້ອຍເຮົາຈຶ່ງໄປເອົານົກຕໍ່ເຮົາທຸກຄົນ ປະໄວ້ປະມານຈັກຊົ່ວໂມງ 2 ຊົ່ວໂມງ ໃຫ້ມັນຮ້ອງຢູ່ປ່າຫັ້ນກ່ອນ. ເບິ່ງມັນເປັນແນວໃດແຫຼະທຸກຄົນ. ຍິນສຽງຮ້ອງປິດປ່ຽວປິດປ່ຽວຢູ່. ຕອນນີ້ກໍໄດ້ ເຮົາປະໄວ້ໄດ້ຊົ່ວໂມງເຄິ່ງແລ້ວທຸກຄົນ ປະໄວ້ດົນເຕີບເລີຍ ປະໃຫ້ມັນຮ້ອງ. ນົກເກາະຢູ່ຫັ້ນນະ ຊອມມັນ ແນວມັນເປັນນົກຍັງອ່ອນເນາະ ໃຫ້ມັນລຶ້ງປ່ານະ. ເກາະໄວ້ແຕ່ຢູ່ເຮືອນຫຼາຍມັນກະອັນນັ້ນ ຊິລຶ້ງຮ້ອງແຕ່ຢູ່ເຮືອນເນາະ. ລົມນີ້ແຮງ. ລົມແຮງໂພດນະ ລົມແຮງ ນົກມັນກໍບໍ່ຢາກຮ້ອງແຮງປານໃດເດ້ ຄັນລົມນະ. ແດດ ມີແດດຢູ່ ແຕ່ວ່າລົມແຮງໂພດ ລົມ ຍາມນີ້ມັນເຂົ້າລະດູໜາວແລ້ວທຸກຄົນນະ. ໄປ ໄດ້ເວລາແລ້ວທຸກຄົນເອີຍ ເອົານົກກັບກ່ອນ ເອົາໄປເກາະໄວ້ແຖວເຮືອນກ່ອນ ປະໄວ້ນີ້ກໍຊົ່ວໂມງ ຊົ່ວໂມງເຄິ່ງແຫຼະ ປະມານນີ້ແຫຼະ ປະໄວ້ດົນເຕີບເນາະ. ລົມກໍຢືນຊຶງຢູ່ເດ້ ລົມມາ ໜາວເດ້ ລົມພັດ. ຊ້ອມມື້ລະໜ້ອຍ ຝຶກມື້ລະໜ້ອຍທຸກຄົນເອີຍ. ມັນເປັນນົກຍັງອ່ອນ ຫາກະນົກໄດ້ຈັກເດືອນ ຮອດບໍ່ 6 ເດືອນນີ້. ໂອເຄເນາະທຸກຄົນ ຄລິບນີ້ກະ ເຮົາກະຊິຈົບລົງພຽງເທົ່ານີ້. ຄັນ FC ທ່ານໃດ ຫຼືວ່າໃຜກະສົນໃຈເນາະ ກະຕິດຕໍ່ໄດ້ນົກຕໍ່ເນາະ ແລ້ວກະລອງເຮັດເບິ່ງເນາະ ວິທີນີ້ ແອບນົກຕໍ່ໃໝ່ນະທຸກຄົນ ແອບນົກຕໍ່ໃໝ່ເນາະ ເຮັດແບບເຮົາເຮັດນີ້. ເອົາ ເຈີກັນຄລິບໜ້າທຸກຄົນ.